ແຫຼງຂ່າວໄດ້ຈັດຂຶ້ນໃນວັນທີ 20 ຕຸລາ 2025 ທີ່ວິທະຍາໄລສິລະປະແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ແກ້ວວິໄລສັກ ແສນສັກດາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ວິລະພັນ ຊາພູວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ ແລະ ທ່ານ ລັດຕະນະກອນ ອິນສີຊຽງໃໝ່ ຜູ້ອຳນວຍການບໍລິສັດເຂົ້າໜຽວການສະແດງ ແລະ ໂຮງລະຄອນ, ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລັດຕະນະກອນ ອິນສີຊຽງໃໝ່ ໄດ້ລາຍງານໃຫ້ຮູ້ວ່າ ງານບຸນການສະແດງລະຄອນໄວໜຸ່ມອາຊຽນ ຫຼື AYTF ໄດ້ຮັບການຈັດຕັ້ງເປັນຄັ້ງທຳອິດໃນປີ 2016 ໂດຍໂຮງລະຄອນທີ່ມີຊື່ວ່າ ບັສ ປະເທດສິງກະໂປ ເພື່ອເປັນຂົວເຊື່ອມຕໍ່ການເຕົ້າໂຮມບັນດາປະເທດ ແລະ ວັດທະນະທຳຂອງອາຊີ ໃຫ້ຖືກເຜີຍແຜ່ໂດຍຜ່ານພະລັງຂອງໂຮງລະຄອນ, ເພື່ອສ້າງເຄືອຂ່າຍທີ່ເຂັ້ມແຂງຂອງນັກສິລະປະໃນພາກພື້ນ ແລະ ສ້າງເວທີທີ່ມີການເຄື່ອນໄຫວ, ມີຜົນກະທົບທາງບວກໃນການພັດທະນາສິລະປະ. ນັບຕັ້ງແຕ່ມີການຈັດງານໃນປີ 2017 AYTF ໄດ້ເຕີບໃຫຍ່ກາຍເປັນໜຶ່ງໃນເຄືອຂ່າຍສິລະປະຊາວໜຸ່ມທີ່ຂະຫຍາຍໄວທີ່ສຸດໃນອາຊີ, ເຊິ່ງໄດ້ມີການເຂົ້າຮ່ວມຂອງໄວໜຸ່ມຫຼາຍກວ່າ 1.5 ລ້ານຄົນ ມາຈົນເຖິງປັດຈຸບັນ. ໃນປີນີ້ຈັດຂຶ້ນພາຍໃຕ້ຫົວຂໍ້ ຄວາມກົມກຽວກັນໃນຊຸມຊົນ. ງານບຸນເຕົ້າໂຮມເອົາ 30 ທີມທີ່ມາຈາກທົ່ວອາຊີໃນ 15 ສັນຊາດ, ເຊິ່ງຜູ້ຊົມຈະໄດ້ຮັບຊົມການສະແດງຫຼາຍກວ່າ 30 ລາຍການ, 20 ກອງປະຊຸມຝຶກທັກສະ ແລະ ກິດຈະກຳການສ້າງຊຸມຊົນທີ່ສົ່ງເສີມການຮ່ວມມື ແລະ ຄວາມເຂົ້າໃຈຜ່ານການຮ່ວມມືທີ່ມາຈາກຄວາມຫຼາກຫຼາຍທາງວັດທະນະທຳ ແລະ ຄວາມເຂົ້າໃຈ. ຖືວ່າງານຄັ້ງນີ້ເປັນຄັ້ງທຳອິດໃນການນຳເອົາການສະແດງລະຄອນຫຸ່ນມານຳສະເໜີເປັນຮູບແບບສິລະປະທີ່ມີຄວາມໂດດເດັ່ນ. ການຄົ້ນຫາຈຸດຕັດທີ່ເປັນເອກະລັກສະເພາະເພື່ອເຊື່ອມໃສ່ກັບປະເດັນທາງສຸຂະພາບຈິດ, ໂດຍໄດ້ຮັບການສະໜັບສະໜູນຈາກຄະນະຊາວໜຸ່ມແຫ່ງຊາດຈາກປະເທດສິງກະໂປ, ຈາກກອງທຶນຊາວໜຸ່ມອາຊຽນ. ໂອກາດນີ້ ທ່ານ ແກ້ວວິໄລສັກ ແສນສັກດາ ກໍໄດ້ມີຄຳເຫັນວ່າ ການຈັດງານໃນຄັ້ງນີ້ມີຈຸດປະສົງຕົ້ນຕໍເພື່ອສ້າງໂອກາດ ແລະ ສົ່ງເສີມຄວາມສາມາດຂອງໄວໜຸ່ມ ໃນການສ້າງສັນການສະແດງທີ່ຈະເປັນຕົວແທນຈາກເກົ້າຕົວເມືອງໃນນະຄອນຫຼວງວຽງຈັນ ທີ່ຈະໄດ້ມີການແຂ່ງຂັນຄັດເລືອກເອົາຕົວແທນໂດຍການຮ່ວມມືກັບສູນກາງຊາວໜຸ່ມ ແລະ ພະແນກສຶກສານະຄອນຫຼວງ. ງານບຸນປີນີ້ຈະເປັນງານທີ່ສ້າງແນວຄວາມຄິດ ແລະ ແຮງບັນດານໃຈໃຫ້ແກ່ໄວໜຸ່ມທີ່ມີຄວາມສົນໃຈ ແລະ ມັກໃນການສະແດງ, ພ້ອມທັງສ້າງກິດຈະກຳພາຍໃນໃຫ້ເປີດກວ້າງ ແລະ ສ້າງໂອກາດໃນການແລກປ່ຽນຜົນງານ ແລະ ໄດ້ນຳສະເໜີຜົນງານການສະແດງທີ່ເປັນເອກະລັກຂອງຕົນກັບນັກສະແດງຕ່າງປະເທດ, ທັງເຄິ່ງອາຊີບ ແລະ ມືອາຊີບ. ພ້ອມກັນນັ້ນຍັງເປັນກິດຈະກຳຈະສ້າງສັນທາງດ້ານສັງຄົມ ທີ່ເປີດສາທາລະນະໃຫ້ເຂົ້າຊົມ, ຮັບຮູ້ເພີ່ມຕື່ມກ່ຽວກັບການບໍລິການທາງດ້ານການສະແດງໃນລາວ ໃຫ້ແກ່ຜູ້ທີ່ມາຮ່ວມງານ ແລະ ກໍເປັນການປະກອບສ່ວນເຂົ້າໃນວຽກງານການພັດທະນາດ້ານເສດຖະກິດສັງຄົມ ແລະ ວັດທະນະທຳຂອງປະເທດອີກດ້ວຍ. ພ້ອມນີ້ ທ່ານ ວິລະພັນ ຊາພູວົງ ຍັງໄດ້ມີຄຳເຫັນຕື່ມວ່າ ງານບຸນການສະແດງລະຄອນໄວໜຸ່ມອາຊຽນຂອງພວກເຮົາໃນຄັ້ງນີ້ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 4 ຫາ 7 ທັນວາ 2025 ເຊິ່ງສະຖານທີ່ແມ່ນຈັດຢູ່ວິທະຍາໄລສິລະປະແຫ່ງຊາດ, ມີນັກສະແດງເຂົ້າຮ່ວມທັງໝົດ 30 ທີມຈາກປະເທດໃນອາຊຽນ, ປະເທດຍີ່ປຸ່ນ, ເນປານ ແລະ ສີລັງກາ, ຈຳນວນຫຼາຍກວ່າ 150 ຄົນ. ນອກນີ້ຍັງມີບັນດານັກສະແດງໜຸ່ມ, ນັກຮຽນ, ນັກສຶກສາ, ຄູອາຈານຈາກວິທະຍາໄລສິລະປະແຫ່ງຊາດ ແລະ ທີມເຂົ້າໜຽວ, ທີມຝັ່ງລາວ, ທີມດົງໂດກ, ສູນສຸຈິປຸລິ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ສຳລັບໄວໜຸ່ມຊາວນະຄອນຫຼວງວຽງຈັນທີ່ສົນໃຈເຂົ້າຮ່ວມງານແຂ່ງຂັນລະຄອນເວທີ ຫົວຂໍ້ ໄວໜຸ່ມສ້າງສັນລະຄອນສູ່ສັງຄົມຜາສຸກ. ພິທີດັ່ງກ່າວໂດຍການເຂົ້າຮ່ວມຂອງທ່ານ ວິລະພົງ ພົງດາລາ ຮອງປະທານຄະນະກຳມະການປົກຄອງເມືອງ, ມີຕາງໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຫ້ອງການທີ່ກ່ຽວຂ້ອງ, ພ້ອມດ້ວຍແຂກຖືກເຊີນຈາກກຸ່ມບ້ານ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ຊຽງເພັດ ນາຍບ້ານກົກງິ້ວ ໄດ້ຂຶ້ນຜ່ານບົດສະຫຼຸບການສ້າງບ້ານ ແລະ ປະເມີນຄອບຄົວວັດທະນະທຳ ຕາມມາດຕະຖານຄອບຄົວ ແລະ ບ້ານວັດທະນະທຳຂອງບ້ານກົກງິ້ວ ເຊິ່ງເປັນບ້ານເຜົ່າກຶມມຸ ມີທັງໝົດ 99 ຄອບຄົວ, ພົນລະເມືອງ 522 ຄົນ, ຍິງ 247 ຄົນ, ມີ 378 ແຮງງານ. ປະຊາຊົນສ່ວນໃຫຍ່ເຮັດອາຊີບການປູກຝັງລ້ຽງສັດ ແລະ ປູກພືດເຊັ່ນ ປູກໝາກງາ, ປູກສາລີ, ປູກໝາກເດືອຍ, ພືດຜັກຕ່າງໆ, ລ້ຽງສັດ, ງົວ, ຄວາຍ, ໝູ, ແບ້ ແລະ ສັດປີກ. ຄຽງຄູ່ກັນນັ້ນ, ອົງການປົກຄອງບ້ານ ແລະ ປະຊາຊົນຍັງໄດ້ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ກໍຄືຮີດຄອງຂອງເຜົ່າ, ເຊິ່ງສະແດງອອກໃນບຸນປະຈຳເຜົ່າ ໃຫ້ລູກຫຼານໄດ້ສືບທອດກັນມາຈົນເຖິງປັດຈຸບັນ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການຮັບຮອງເອົາຄອບຄົວວັດທະນະທຳ ແລະ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຫຼວງພະບາງ ວ່າດ້ວຍການຢັ້ງຢືນຮັບຮອງເອົາບ້ານກົກງິ້ວ ເປັນບ້ານວັດທະນະທຳແຫ່ງທີ 56 ຂອງເມືອງຈອມເພັດ. ພ້ອມກັນນີ້, ທ່ານ ວິລະພົງ ພົງດາລາ ກໍໄດ້ມອບຂໍ້ຕົກລົງດັ່ງກ່າວນັ້ນ ໃຫ້ຄອບຄົວ ແລະ ບ້ານວັດທະນະທຳຢ່າງສົມກຽດ, ພ້ອມທັງມີຄວາມເຫັນໂອ້ລົມຕື່ມອີກ. ເພື່ອເປັນການປະກາດບ້ານ ແລະ ຄອບຄົວວັດທະນະທຳຂອງບ້ານກົກງິ້ວຢ່າງເປັນທາງການ, ທ່ານຮອງປະທານຄະນະກຳມະການປົກຄອງເມືອງ ແລະ ຜູ້ເຂົ້າຮ່ວມພິທີ ກໍໄດ້ເປີດປ້າຍບ້ານວັດທະນະທຳ ແລະ ລັ່ນຄ້ອງເກົ້າບາດ ເພື່ອເປັນການປະກາດຮັບຮອງເອົາບ້ານກົກງິ້ວ ເປັນບ້ານວັດທະນະທຳຢ່າງເປັນທາງການ. 12 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບຈັດຂຶ້ນໃນເດືອນພະຈິກປີນີ້ ໄດ້ເດີນທາງມາຮອດເມືອງຈັນທະບູລີ ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ ໃນຕອນແລງຂອງວັນທີ 24 ຕຸລາ 2025 ຖືວ່າເປັນເມືອງທີສີ່ ຕໍ່ຈາກເມືອງສັງທອງ, ນາຊາຍທອງ ແລະ ສີໂຄດຕະບອງ. ສຳລັບຂະບວນແຫ່ ແລະ ແລ່ນທວນໄຟຄັ້ງນີ້ ແມ່ນໄດ້ເລີ່ມຈາກຜາມໄຊຫຼັກທຸງ ໜ້າວັດຈັນ ສູ່ໜ້າຮູບປັ້ນເຈົ້າອະນຸວົງ, ສວນເຈົ້າອະນຸວົງ ເມືອງຈັນທະບູລີ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟຈຸດທີໜຶ່ງ ລວມໄລຍະທາງ 200 ແມັດ ໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດ, ຮອງປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພູນແກ້ວ ເຫຼົ່າອິນ ກຳມະການປະຈຳພັກແຂວງຫຼວງນ້ຳທາ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ ແລ້ວສົ່ງຕໍ່ໃຫ້ທ່ານ ເພັດພິໄຊ ສູນວິໄລ ຮອງເຈົ້າແຂວງໄຊຍະບູລີ ເພື່ອນຳຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສາມ ໄລຍະທາງ 200 ແມັດ ແລ້ວສົ່ງຕໍ່ໃຫ້ທ່ານ ແກ້ວປະເສີດ ໄຊປັນຍາ ເລຂາພັກເມືອງຈັນທະບູລີ ແລ້ວສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ໃນພິທີ, ທ່ານ ພູວົງ ວົງຄຳຊາວ ໄດ້ກ່າວວ່າ, ຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງ ທີ່ໄດ້ມີຄຳເຫັນໃນພິທີອັນມີກຽດ ແລະ ເປັນສິລິມົງຄຸນໃນຄັ້ງນີ້. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວຊາວນະຄອນຫຼວງວຽງຈັນ ກໍຄືປະຊາຊົນລາວບັນດາເຜົ່າ ພວມຫ້າງຫາກະກຽມການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ຖືໄດ້ວ່າມື້ນີ້ເປັນວັນເລີກງາມຍາມດີ ທີ່ພວກເຮົາຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຫຼວງນ້ຳທາ ແລະ ແຂວງໄຊຍະບູລີ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານ, ນ້ອງນັກຮຽນທົ່ວເມືອງຈັນທະບູລີ ໄດ້ມາເຕົ້າໂຮມກັນ ເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ພະລັງແຮງຂອງການເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12. ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີສີ່ ທີ່ສືບຕໍ່ຈາກເມືອງສີໂຄດຕະບອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂ້າພະເຈົ້າຫວັງຢ່າງຍິ່ງວ່າ ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ ພ້ອມກັນພັດທະນາວຽກງານກິລາກາຍະກຳ ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນ, ກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ມາຮອດເວລານີ້, ຂະບວນແຫ່ທວນໄຟແມ່ນໄດ້ເລີ່ມຕົ້ນແລ້ວ ແລະ ພວກເຮົາໃນຂອບເຂດທົ່ວປະເທດ ແມ່ນກຽມຄວາມພ້ອມຮອບດ້ານ ເຂົ້າສູ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງຈັນ, ເຊິ່ງເປັນໃຈກາງແຫ່ງການເຕົ້າໂຮມກຳລັງແຮງຂອງຊາດ ຂອງປະຊາຊົນບັນດາເຜົ່າ ແລະ ຊັ້ນຄົນຕ່າງໆໃນທົ່ວສັງຄົມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ຕຸລາ 2025 ທີ່ໂຮງຮຽນສີຄຳພັດທະນາ, ໂດຍການເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານນາງ ພອນສີດາ ແກ້ວບຸນພັນ ຜູ້ອຳນວຍການໂຮງຮຽນສີຄຳພັດທະນາ, ມີຄະນະຫ້ອງການສະຖາບັນເລືອດແຫ່ງຊາດ ແລະ ຜູ້ຕາງໜ້າຈາກອົງການກາແດງສະວິສ, ພ້ອມດ້ວຍພະນັກງານອາສາສະໝັກ, ຄູອາຈານ, ນັກຮຽນເຂົ້າຮ່ວມ. ທ່ານ ຄຳລາວັນ ຈັນທະລາວັນ ໄດ້ກ່າວເປີດພິທີວ່າ, ບົດບາດຄວາມສຳຄັນຂອງການປະຖົມພະຍາບານ. ການປະຖົມພະຍາບານເປັນວຽກງານດ້ານມະນຸດສະທຳ, ເຊິ່ງມີຄວາມໝາຍສຳຄັນຕໍ່ການສະໜັບສະໜູນຊຸມຊົນໃຫ້ມີສຸຂະພາບ ແລະ ຟື້ນຕົວໄດ້. ມັນເປັນທັກສະພື້ນຖານທີ່ສາມາດຊ່ວຍເຫຼືອຢ່າງມີປະສິດທິພາບ ແລະ ເພື່ອຊ່ວຍຫຼຸດຜ່ອນການບາດເຈັບ ແລະ ຄວາມທຸກທໍລະມານ ແລະ ເພີ່ມໂອກາດໃຫ້ຜູ້ທີ່ບາດເຈັບສາມາດໄດ້ຮັບການຊ່ວຍເຫຼືອທີ່ຖືກຕ້ອງຕາມຫຼັກການ, ໂດຍບໍ່ມີການຈຳແນກໃດໆ. ຫຼັກການງ່າຍໆໃນການຊີ້ນຳຄວາມເຊື່ອນີ້, ທຸກຄົນມີຄວາມສາມາດທີ່ຈະຊ່ວຍຊີວິດຂອງຄົນອື່ນໄດ້ ແລະ ບັນດາປະເທດສະມາຊິກກາແດງໃນທົ່ວໂລກ ໄດ້ຖືໂອກາດນີ້ໂດຍການມີສ່ວນຮ່ວມກັບຊຸມຊົນ ຜ່ານກິດຈະກຳປູກຈິດສຳນຶກທີ່ສົ່ງເສີມ ແລະ ສະເຫຼີມສະຫຼອງຄວາມສຳຄັນຂອງການປະຖົມພະຍາບານໂລກ. ວັນປະຖົມພະຍາບານໂລກໄດ້ຖືກກຳນົດຈາກສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ຫຼື IFRC ເລີ່ມຕັ້ງແຕ່ປີ 2000 ເປັນຕົ້ນມາ, ໂດຍຖືເອົາວັນເສົາຂອງອາທິດທີ 2 ເດືອນກັນຍາຂອງທຸກໆປີ. ເຊິ່ງປີນີ້ບັນດາປະເທດສະມາຊິກກາແດງ 192 ປະເທດໃນທົ່ວໂລກ ໄດ້ຈັດຕັ້ງການສະເຫຼີມສະຫຼອງດ້ວຍການສາທິດການເຜີຍແຜ່ວິທີການປະຖົມພະຍາບານໃຫ້ແກ່ຊຸມຊົນ ກໍຄືສະຖານທີ່ການຮຽນການສອນ, ໂຮງຈັກ, ໂຮງງານ ແລະ ສະຖານທີ່ຕ່າງໆ. ເຊິ່ງຄຳຂວັນວັນປະຖົມພະຍາບານໂລກ WFAD 2025 ຈະເນັ້ນໃສ່ຫົວຂໍ້ ການປະຖົມພະຍາບານ ແລະ ການປ່ຽນແປງດິນຟ້າອາກາດ. ວຽກງານປະຖົມພະຍາບານແມ່ນໜຶ່ງໃນເກົ້າວຽກງານຕົ້ນຕໍຂອງອົງການກາແດງແຫ່ງຊາດລາວ, ເປັນວຽກງານມະນຸດສະທຳທີ່ອົງການກາແດງແຫ່ງຊາດລາວໄດ້ຈັດຕັ້ງປະຕິບັດຜ່ານມາ, ເລີ່ມແຕ່ປີ 1977 ໄດ້ມີການຮ່ວມມືກັບອົງການກາແດງສາກົນ ສ້າງເອກະສານຄູ່ມືປະຖົມພະຍາບານ, ຄູ່ມືການຝຶກອົບຮົມການປະຖົມພະຍາບານຂັ້ນພື້ນຖານ, ໄດ້ສ້າງຄູຝຶກຂັ້ນແຂວງກວມເອົາທຸກແຂວງໃນທົ່ວປະເທດ. ມາຮອດປັດຈຸບັນໄດ້ຈັດຕັ້ງການຝຶກອົບຮົມໃຫ້ອາສາສະໝັກຊາວໜຸ່ມ, ຄູອາຈານ, ນັກຮຽນ, ນັກສຶກສາ ແລະ ສະຖາບັນຕ່າງໆ ແລະ ຍັງຈະໄດ້ມີການຝຶກອົບຮົມໃຫ້ຫຼາຍກວ່າເກົ່າ, ທັງມີຄຸນນະພາບ, ປະສິດທິພາບ ໃຫ້ກວ້າງຂວາງອອກໄປເລື້ອຍ ໆ. ຂ້າພະເຈົ້າຊື່ ດຣ. ສຸລະນີ ຈັນສີ ຫົວໜ້າພະແນກສົ່ງເສີມສຸຂະພາບຊຸມຊົນຂອງອົງການກາແດງແຫ່ງຊາດລາວເນາະ. ແລະ ຈຸດປະສົງມື້ນີ້ແມ່ນພວກເຮົາມາສະເຫຼີມສະຫຼອງວັນປະຖົມພະຍາບານໂລກ, ຊຶ່ງໃນຫົວຂໍ້ວ່າການປະຖົມພະຍາບານ ແລະ ການປ່ຽນແປງດິນຟ້າອາກາດ. ແລະ ຢູ່ໃນນີ້ແມ່ນພວກເຮົາ ຈຸດປະສົງມາສະເຫຼີມສະຫຼອງແມ່ນຢາກໃຫ້ທາງນ້ອງນັກຮຽນ, ຄູອາຈານຕ່າງໆເນາະ ໃຫ້ໄດ້ເຂົ້າໃຈ ແລະ ຮຽນຮູ້ເຖິງການປະຖົມພະຍາບານ ວ່າມັນມີຄວາມສຳຄັນແນວໃດ, ໂດຍສະເພາະປັດຈຸບັນນີ້ນະ ເວົ້າເລື່ອງການປ່ຽນແປງດິນຟ້າອາກາດເນາະ ຈະມີຫຼາຍຢ່າງທີ່ຈະເກີດຂຶ້ນ, ໂດຍສະເພາະແມ່ນ ຄືພວກເຮົາເຫັນເນາະ ອາດຈະແມ່ນນ້ຳຖ້ວມ, ໄຟໄໝ້ ຫຼືຫຍັງຕ່າງໆເນາະ. ລະພວກເຮົາຈະໃຫ້ການປະຖົມພະຍາບານໃຫ້ມັນທັນທີທັນໃດ. ລະອີກອັນໜຶ່ງກະມີຄວາມສຳຄັນຢູ່ໃນໂຮງຮຽນ, ເພາະວ່າເວລາທີ່ວ່າຢູ່ໃນໂຮງຮຽນເຮົາມີອຸບັດຕິເຫດ ໂດຍສະເພາະການຫຼິ້ນກິລາບໍ ຫຼືວ່າມີການເຈັບການເປັນຢູ່ໂຮງຮຽນນະ ລະກະພວກນ້ອງນຸ່ງ ຫຼືວ່າຄູອາຈານຫັ້ນຈະສາມາດຊ່ວຍທັນເວລາກະໃຫ້ຖືກຕ້ອງເນາະ. ອັນນີ້ແມ່ນພວກເຮົາໄດ້ເຮັດອັນນີ້. ແລະ ຢູ່ໃນກິດຈະກຳຂອງພວກເຮົາມື້ນີ້ ເຮົາກໍຈະມີການຖາມຕອບຄຳຖາມກ່ຽວກັບຄວາມຮູ້ການປະຖົມພະຍາບານ ແລ້ວກະເຮົາຈະໃຫ້ນັກຮຽນຫັ້ນຕອບ ແລ້ວກະຈະໄດ້ໃຫ້ລາງວັນເຂົາເຈົ້າຫັ້ນເນາະ. ອັນທີສອງແມ່ນພວກເຮົາຈະຫຼິ້ນລະຄອນກ່ຽວກັບການຊ່ວຍເຫຼືອອຸບັດຕິເຫດຢູ່ໃນໂຮງຮຽນຫັ້ນ. ອັນທີສາມລະແມ່ນພວກເຮົາຈະໄດ້ເບິ່ງ ຫຼືວ່າສາທິດປະຖົມພະຍາບານ ເຮົາຈັດເປັນຫ້າຈຸດ ແລ້ວກະມີພະນັກງານ ແລ້ວກະອາສາສະໝັກຈະປະຈຳຢູ່ຫັ້ນ ແລະ ຈະສາທິດດ້ານປະຖົມພະຍາບານໃຫ້ນັກຮຽນເຫັນ ແລ້ວກະຖ້າເຂົາເຈົ້າຕ້ອງການຮຽນຮູ້ ກໍຈະສອນໃຫ້ເຂົາເຈົ້າເນາະ. ຢູ່ຫັ້ນຈະມີການຊ່ວຍປະຖົມພະຍາບານ ເຂົາເອີ້ນວ່າ CPR ຫຼືວ່າປ້ຳຫົວໃຈເນາະ ແລ້ວກໍຊິມີການຫ້າມເລືອດ ຫຼືວ່າຂາຫັກ ແຂນຫັກ ຫຍັງອື່ນໆເນາະ ທີ່ວ່າພວກເຮົາໄດ້ໃຫ້ຫັ້ນເນາະ ແລ້ວເຮົາກໍຊິໄດ້ມີການຊົມວາງສະແດງຮູບພາບທີ່ວ່າພວກເຮົາໄດ້ປະຕິບັດຜ່ານມານັ້ນເນາະ. ນອກຈາກນີ້, ປະທານອົງການກາແດງແຫ່ງຊາດລາວ ຍັງໄດ້ຮຽກຮ້ອງໃຫ້ສັງຄົມຈົ່ງໄດ້ພ້ອມກັນປະກອບສ່ວນໃນວຽກງານຝຶກອົບຮົມປະຖົມພະຍາບານຢ່າງຕັ້ງໜ້າ, ໃຫ້ເຊື່ອວ່າທຸກຄົນມີຄວາມສາມາດທີ່ຈະຊ່ວຍຊີວິດຂອງຄົນອື່ນໄດ້. ສະບາຍດີ ສະບາຍດີ ນ້ອງເອງມີຊື່ວ່າ ສຸທິດາ ວິພົມວົງສາ ມາຈາກ ມ.7 ໂຮງຮຽນສີຄຳພັດທະນາ. ສ່ວນຂ້າພະເຈົ້າເອງຊື່ ທ້າວ ພອນສະຫວັນ ຂັນທະວົງ ມາຈາກຫ້ອງ ມ.7 ຢູ່ໂຮງຮຽນສີຄຳພັດທະນາ. ໂດຍກ່ອນອື່ນໝົດ ນ້ອງກໍຢາກຂໍຂອບໃຈທາງອົງການກາແດງແຫ່ງຊາດລາວເນາະ ທີ່ວ່າໄດ້ເຂົ້າມາເຜີຍແຜ່ ແລ້ວກະແຊຄວາມຮູ້ວິທີການຮັບມືປະຖົມພະຍາບານເບື້ອງຕົ້ນໃຫ້ກັບນັກຮຽນ ແລະກະຄູອາຈານ. ແນ່ນອນວ່ານ້ອງໆ ແລະ ຄູອາຈານຈະໄດ້ນຳມາໃຊ້ໃນໂຮງຮຽນແນ່ນອນ ເວລາເກີດອຸບັດຕິເຫດ ມີກິລາ ແລະກະຫຼາຍໆຢ່າງ. ໂດຍ ແລ້ວກະພວກນ້ອງຮູ້ສຶກດີໃຈຫຼາຍທີ່ວ່າເປັນໂຮງຮຽນທີ່ວ່າໄດ້ຖືກມາເຜີຍແຜ່ໃນມື້ນີ້ ເຊິ່ງໄດ້ຄວາມຮູ້ກ່ຽວກັບການປະຖົມພະຍາບານຄັ້ງທຳອິດ ບໍ່ວ່າຈະເປັນອຸປະກອນຫຍັງຕ່າງໆ ເພື່ອມາປະຖົມພະຍາບານ ຢ່າງເຊັ່ນ ການຢຸດເລືອດ, ການຫ້າມພິດງູ, ເວລາຫົວໃຈຢຸດ ໂດຍໃຊ້ການປ້ຳຫົວໃຈ CPR ໂດຍ. ໂດຍນ້ອງກໍຢາກເຊີນຊວນທຸກຄົນເນາະ ມາຮຽນຮູ້ວິທີການປະຖົມພະຍາບານເບື້ອງຕົ້ນ ເພາະວ່າມັນມີຄວາມສຳຄັນຫຼາຍເນາະໃນຊີວິດເຮົາ ເພາະວ່າອຸບັດຕິເຫດບໍ່ຮູ້ວ່າຈະເກີດຕອນໃດ ເວລາໃດເລີຍ. ແນ່ນອນວ່າມັນສຳຄັນຫຼາຍ ເວລາເຮົາເຫັນຜູ້ບາດເຈັບ ແນ່ນອນຄັນເຮົາມີຄວາມຮູ້ຄວາມສາມາດ ຫຼືວ່າມີພື້ນຖານໃນດ້ານນີ້ ເຮົາກໍສາມາດຊ່ວຍຜູ້ບາດເຈັບໃຫ້ແບບວ່າບໍ່ໃຫ້ອາການຮຸນແຮງໜັກກວ່າຫັ້ນເນາະ ກ່ອນຈະຮອດມືໝໍ. ໂດຍ. ເພື່ອສ້າງຄວາມເຂັ້ມແຂງດ້ານການຮຽນຮູ້ໜັງສືໃຫ້ນັກຮຽນຊັ້ນປະຖົມໃນໂຮງຮຽນ, ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໂດຍຜ່ານແຜນງານບີຄົວ ໄດ້ອອກວິດີໂອສຳລັບການພັດທະນາຄູສອງຕອນໃໝ່. ວິດີໂອລ່າສຸດນີ້ໄດ້ຊ່ວຍຄູສອນຂັ້ນ ປ.1 ນຳໃຊ້ໜຶ່ງໃນວິດີໂອໃໝ່ໃນປຶ້ມຄູ່ມືຄູ ວິຊາພາສາລາວສະບັບປັບປຸງໃໝ່ທີ່ເອີ້ນວ່າ ເຈັດຂັ້ນຕອນໃນການຮຽນພາສາລາວ. ວິດີໂອຜະລິດໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ສອດຄ່ອງກັບຊຸດອຸປະກອນທີ່ສ້າງຂຶ້ນໂດຍກົມສ້າງຄູ ເພື່ອສະໜັບສະໜູນການພັດທະນາວິຊາຊີບຄູແບບຕໍ່ເນື່ອງຂອງຄູ. ປຶ້ມຄູ່ມືຄູວິຊາພາສາລາວຂັ້ນ ປ.1 ສະບັບປັບປຸງໃໝ່ ແມ່ນໄດ້ພິມອອກໃນສົກຮຽນ 2024 ຫາ 2025 ແນະນຳວິທີການພັດທະນາທັກສະການຮຽນຂອງນັກຮຽນຊັ້ນປະຖົມ ທີ່ມີການປະຕິບັດຕົວຈິງ, ສົ່ງເສີມການຮຽນຮ່ວມ ແລະ ວິທີການສອນທີ່ເໝາະສົມກັບນັກຮຽນຫຼາຍຂຶ້ນ. ຈຸດສຳຄັນຂອງວິທີການແມ່ນເຈັດຂັ້ນຕອນ. ການຮຽນພາສາລາວເປັນກິດຈະກຳທີ່ມ່ວນ, ນຳໃຊ້ທ່າທາງ ແລະ ມີສ່ວນຮ່ວມໂດຍນັກຮຽນ, ຊ່ວຍໃຫ້ນັກຮຽນຜູ້ຍັງໜຸ່ມນ້ອຍພັດທະນາຄວາມເຂົ້າໃຈຂອງເຂົາເຈົ້າກ່ຽວກັບສຽງ, ພະຍາງ, ຕົວອັກສອນ ແລະ ຄຳສັບຕ່າງໆ. ວິດີໂອໄດ້ນຳສະເໜີແຕ່ລະຂັ້ນຕອນທີ່ສາມາດນຳໃຊ້ເຂົ້າໃນແຕ່ລະບົດຮຽນຂອງຂັ້ນ ປ.1 ໂດຍຮັບຮູ້ວ່າການຮຽນຮູ້ແມ່ນເກີດມາຈາກການປະຕິບັດຊ້ຳຄືນຫຼາຍຄັ້ງ. ຄວາມຕໍ່ເນື່ອງແຕ່ກິດຈະກຳ ເຮັດໃຫ້ນັກຮຽນມີໂອກາດໃນການປະຕິບັດຕາມ ແລະ ພັດທະນາທັກສະການຮຽນຮູ້ໜັງສືຂັ້ນພື້ນຖານຕະຫຼອດສົກຮຽນ. ວິດີໂອໄດ້ພັດທະນາເປັນເຄື່ອງມືຫຼັກໃນການຮຽນດ້ວຍຕົນເອງຂອງຄູຂັ້ນ ປ.1 ແລະ ທີມງານຜູ້ເຮັດວຽກສຶກສານິເທດ. ວິດີໂອສຳລັບການພັດທະນາຄູແມ່ນສອດຄ່ອງກັບຊຸດອຸປະກອນຊ່ວຍເຫຼືອຄູ, ສາມາດຊ່ວຍໃຫ້ຄູເຫັນວິດີໂອການປະຕິບັດ ແລະ ຄຳແນະນຳ. ສະເພາະວິດີໂອແມ່ນສາມາດຮຽນຮູ້ວິທີການໄດ້ຄົບຖ້ວນ. ວິດີໂອທຳອິດແມ່ນແນະນຳແຕ່ລະຂັ້ນຕອນ, ໃຫ້ຄຳອະທິບາຍທີ່ຊັດເຈນ, ມີການສາທິດໃຫ້ຫ້ອງຮຽນຕົວຈິງ ແລະ ມີຄຳແນະນຳທີ່ເປັນປະໂຫຍດຈາກຜູ້ເຮັດວຽກສຶກສານິເທດ ກ່ຽວກັບວິທີການແກ້ໄຂສິ່ງທ້າທາຍ. ວິດີໂອທີສອງ ສະແດງສອງຕົວຢ່າງເຕັມຂອງແຕ່ລະຂັ້ນຕອນ, ໃຫ້ເຫັນວິທີການນຳໃຊ້ວິທີການໃໝ່ໃນການສອນ. ຄູຈະເຫັນຕົວຢ່າງຂອງເຈັດຂັ້ນຕອນທີ່ສາມາດນຳໃຊ້ໄດ້ຕົວຈິງໃນສອງຕົວຢ່າງ ເພື່ອແນະນຳຄຳສັບໃໝ່ຈາກບົດຮຽນວິຊາພາສາລາວຂັ້ນ ປ.1. ທ່ານ ສົມໃຈ ສົງຈົງເຕັງ ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວກ່ຽວກັບການຈັດບຸນນະມັດສະການພະທາດຫຼວງປະຈຳປີ 2025 ວ່າ ຄະນະຮັບຜິດຊອບຈັດງານບຸນນະມັດສະການພະທາດຫຼວງ ກໍຄືຄະນະກຳມະການແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ແບ່ງຄວາມຮັບຜິດຊອບກັນໃນແປດຈຸງານ ໃນການຈັດກິດຈະກຳທາງສາສະໜາ ແລະ ຮີດຄອງປະເພນີ. ໃນນັ້ນປະກອບມີຈຸງານສະຖານທີ່ປະດັບປະດາ ແລະ ພິທີການທາງສາສະໜາ, ຈຸງານສາສະໜາພິທີ, ຈຸງານຈັດເຄື່ອງສັກກາລະບູຊາ, ຈຸງານຄອບໄຂວ້, ຈຸງານແຫ່ຜາສາດເຜິ້ງ, ໂດຍຂະບວນແຫ່ແມ່ນກົງກັບວັນອັງຄານທີ 4 ພະຈິກ 2025 ເວລາ 13 ໂມງ 30 ນາທີ, ເຊິ່ງເລີ່ມແຫ່ຈາກວັດໜອງບອນ ເຂົ້າມາຫາເດີ່ນພະທາດຫຼວງ, ອ້ອມໄປເຂົ້າກົມມະລຽນທາງດ້ານທິດຕາເວັນອອກ. ໃນນີ້ຈະມີຜາສາດເຜິ້ງທີ່ເປັນທາງການ 16 ຫຼັງ ຈາກສີ່ເມືອງ, ເມືອງລະສີ່ຫຼັງ ແລະ ມີຫົກຂະບວນກ້ອນແຫ່ຄື ກ້ອນທຸງຊາດ, ທຸງສາສະໜາ ແລະ ທຸງທິວ, ກ້ອນພະສົງ 80 ອົງ, ກ້ອນການນຳ, ກ້ອນຜາສາດເຜິ້ງ, ກ້ອນຜ້າຫາງ, ເກົ້າພົມບຽງແພ, ກ້ອນສິລະປະດົນຕີ, ຟ້ອນຖັງບັ້ງ, ກ້ອນມວນຊົນທົ່ວໄປ, ໂດຍຂະບວນໜຶ່ງແມ່ນແຫ່ເຂົ້າໃນກົມມະລຽນ, ຂະບວນສອງແມ່ນແຫ່ອ້ອມນອກກົມມະລຽນ. ນອກນີ້ຍັງມີຈຸງານຮັບຜິດຊອບໃສ່ບາດຕີຄີ ແລະ ວຽນທຽນ. ວຽກງານຮີດຄອງປະເພນີ ແລະ ສາສະໜາ ມີລວມມີຢູ່ເກົ້າວຽກ, ເຊິ່ງໃນນີ້ມີວຽກຈັດສະຖານທີ່ປະດັບປະດາທາງສາສະໜາ, ອັນທີສອງແມ່ນສາສະໜາພິທີ, ອັນທີສາມແມ່ນການຈັດເຄື່ອງສັກກາລະບູຊາ, ວຽກທີສີ່ແມ່ນການຄອບໄຂວ້. ການຄອບໄຂວ້ນີ້ພວກເຮົາຈະໄດ້ເລີ່ມມີການຄອບໄຂວ້ກ່ອນການຈັດງານ, ເຊິ່ງໃນນັ້ນມີຢູ່ເກົ້າຈຸດທີ່ຈະໄດ້ຄອບໄຂວ້ຢູ່ໃນສະຖານທີ່ແຫ່ງນີ້ ແລະ ວຽກທີຫ້າແມ່ນວຽກແຫ່ຜາສາດເຜິ້ງ. ວຽກແຫ່ຜາສາດເຜິ້ງນີ້ຈະມີຢູ່ສີ່ເມືອງນາຍ, ຄັນເວົ້າລວມແລ້ວແມ່ນສີ່ເມືອງນາຍເນາະ, ຄືເມືອງໄຊເສດຖາ, ເມືອງສີສັດຕະນາກ, ເມືອງຈັນທະບູລີ ແລະ ເມືອງສີໂຄດຕະບອງ ແລະ ເມືອງລະມີຜາສາດເຜິ້ງສີ່ຫຼັງ, ເຊິ່ງລວມເປັນ 16 ຫຼັງ. ອັນນີ້ເປັນວຽກທີ່ແຫ່ເປັນທາງການ ແລະ ນອກຈາກນີ້ກໍຍັງໄດ້ຕ້ອນຮັບຂະບວນການອື່ນໆທີ່ສະເໜີຈາກພາກສ່ວນອື່ນໆທີ່ມີຈິດໃຈ ຫຼືວ່າມີຈຸດປະສົງຢາກເຂົ້າມາແຫ່ນຳ ແລະ ການແຫ່ຜາສາດເຜິ້ງນີ້ມີທັງໝົດຢູ່ເຈັດກ້ອນກຳລັງ, ເຈັດກ້ອນເນາະ, ດັ່ງນີ້, ກ້ອນທີໜຶ່ງແມ່ນກ້ອນແຫ່ ກ້ອນທຸງຊາດ, ທຸງສາສະໜາ ແລະ ທຸງທິວ, ກ້ອນທີສອງແມ່ນກ້ອນພະສົງ, ກ້ອນທີສາມແມ່ນກ້ອນການນຳ, ກ້ອນທີສີ່ແມ່ນກ້ອນຜາສາດເຜິ້ງ 16 ຫຼັງນີ້, ກ້ອນທີຫ້າແມ່ນເປັນກ້ອນຜ້າຫາງ ເກົ້າພົມບຽງແພ ແລະ ກ້ອນທີຫົກແມ່ນກ້ອນສິລະປະດົນຕີ, ກ້ອນທີເຈັດແມ່ນກ້ອນມວນຊົນ. ເຊິ່ງໃນນີ້ນີ້ລະແມ່ນບັນດາທ່ານ ຫຼືວ່າພາກສ່ວນອື່ນໆທີ່ຈະເຂົ້າມາແຫ່ນຳນີ້ ພວກເຮົາຈະໄດ້ຈັດໃສ່ໃນກ້ອນມວນຊົນນີ້ໃຫ້ບັນດາທ່ານເຂົ້າໃຈກັນ. ດັ່ງນັ້ນ ການແຫ່ຜາສາດເຜິ້ງເນາະ ຈາກພາກສ່ວນຕ່າງໆ ກໍຄັນວ່າມີຈຸດປະສົງຢາກມາແຫ່ຜາສາດເຜິ້ງນຳ ກໍຂໍໃຫ້ແຈ້ງມາໃຫ້ທາງຄະນະຮັບຜິດຊອບນີ້ ເພື່ອບັນຈຸເຂົ້າໃນແຕ່ລະກ້ອນຫັ້ນ ເພື່ອຄວາມເປັນເອກະພາບ ແລະ ເປັນຄວາມເປັນລະບຽບຮຽບຮ້ອຍ. ແລະ ການແຫ່ຜາສາດເຜິ້ງນີ້ ຂ້າພະເຈົ້າຂໍແຈ້ງຕື່ມວ່າ ພວກເຮົາຈະໄດ້ແບ່ງເປັນສອງຈຸ ຫຼືວ່າສອງຂະບວນເນາະ ແລະ ຂະບວນເຂົ້າໄປໃນ ແລະ ຂະບວນແຫ່ອ້ອມນອກ. ແຕ່ວ່າສຸດທ້າຍກໍໄດ້ເຂົ້າທັງໝົດນີ້ແຫຼະ ໃຫ້ບັນດາທ່ານໄດ້ເຂົ້າໃຈກັນໃນນັ້ນ. ຫຼາຍທ່ານກໍວ່າ ແຫ່ຢູ່ນອກແລ້ວຊິບໍ່ໄດ້ເຂົ້າໄປໃນ ແລະ ຄິດວ່າສຸດທ້າຍກໍມີຫາງສຽງວ່າບໍ່ໄດ້ເຂົ້າໄປໃນ ໃຫ້ເຂົ້າໃຈວ່າຕ້ອງໄດ້ເຂົ້າໝົດເນາະ. ແຕ່ວ່າເນື່ອງຈາກວ່າສະຖານທີ່ພວກເຮົາກໍແອອັດແດ່ ຊັ້ນຈຶ່ງໄດ້ຈັດຂຶ້ນໃນນັ້ນ ໃຫ້ເຂົ້າໃຈກັນໃນນັ້ນເນາະ. ແລະ ອັນສຸດທ້າຍນີ້ກໍຂໍໃຫ້ພໍ່ແມ່ປະຊາຊົນບັນດາເຜົ່າ ແລະ ພະສົງສາມະເນນທຸກອົງ ຈົ່ງຮັກສາຮີດຄອງປະເພນີອັນດີງາມຂອງບັນດາເຜົ່າ ກໍຄືຂອງເຜົ່າເຮົານີ້ແຫຼະ ໃຫ້ມັນຈົບງາມເນາະ. ຖ້າວ່າບຸນອັນນີ້ກໍເປັນຮີດຂອງພວກເຮົາ ຖ້າພວກເຮົາເຮັດໃຫ້ເສຍຮີດເສຍຄອງ ກໍເປັນອັນທີ່ບໍ່ດີບໍ່ງາມຫັ້ນແຫຼະເນາະ. ກໍຂໍໃຫ້ຮັກສາຮີດຄອງປະເພນີອັນດີງາມທີ່ພວກເຮົາມີມາແຕ່ດຶກດຳບັນເນາະ. ທ່ານຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ ຍັງໄດ້ກ່າວຮຽກຮ້ອງຕໍ່ພະສົງສາມະເນນແມ່ຂາວທຸກອົງທຸກຕົນ ທີ່ມາຮ່ວມຕັກບາດໃຫ້ມາລົງທະບຽນນຳແນວລາວສ້າງຊາດນະຄອນຫຼວງວຽງຈັນ. ນອກນີ້ບັນດາພາກສ່ວນຕ່າງໆ ທີ່ຢາກຈະມາຮ່ວມແຫ່ຜາສາດເຜິ້ງ ໃຫ້ແຈ້ງມາຫາຄະນະຮັບຜິດຊອບ ເພື່ອຈະໄດ້ຈັດຂະບວນກ້ອນກຳລັງໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ຂໍໃຫ້ປະຕິບັດຖືກຕ້ອງຕາມຮີດຄອງປະເພນີຂອງລາວເຮົາ. ຍາທ່ານ ພອນໄຊ ໂສຕິທຳໂມ ເຈົ້າອະທິການວັດສັນຕິທຳມາຣາມ ບ້ານດອນຕິ້ວ ໄດ້ກ່າວວ່າ ການຈັດບຸນກະຖິນສາມັກຄີຄັ້ງນີ້ ເປັນການຮ່ວມໃຈຂອງຍາດໂຍມທັງໃນ ແລະ ນອກບ້ານ ທີ່ມາຮ່ວມສ້າງກຸສົນດ້ວຍກຳລັງທາງກາຍ ແລະ ທາງທຶນ ເພື່ອສົມທົບທຶນກໍ່ສ້າງທາງຄອນກຣີດອ້ອມວັດໃຫ້ຈົບງາມ ແລະ ປອດໄພຕໍ່ຜູ້ມາທຳບຸນໃນອະນາຄົດ. ສຳລັບມື້ນີ້ກໍເປັນມື້ຕັກບາດຖວາຍກອງກະຖິນສາມັກຄີ ໃນບັນຍາກາດທີ່ເຕັມໄປດ້ວຍມວນຊົນຊາວພຸດ ແລະ ເຈົ້າສັດທາໃນພຸດທະທຳ. ຜົນຈາກການລະດົມທຶນໃນຄັ້ງນີ້ໄດ້ທັງໝົດ 50 ກວ່າລ້ານກີບ, ເຊິ່ງຈະນຳໄປໃຊ້ໃນການກໍ່ສ້າງທາງຄອນກຣີດອ້ອມວັດ. ໂອ້ ມື້ນີ້ເນາະ ກະຖືວ່າບຸນກະຖິນສາມັກຄີໃນປີນີ້ ກະຖືວ່າເປັນປີພິເສດ ເພາະວ່າເປັນພິເສດແນວໃດວ່າຊັ້ນ ເພາະວ່າໄດ້ເຊີນທັງ ເອີ້ນວ່າປະທານກິດຕິມະສັກມາຮ່ວມ ແລະ ກະທັງເຈົ້າພາບຫຼັກ ເຈົ້າພາບຫຼັກກະມີຄອບຄົວທ່ານພັນເອກ ບຸນມີ ມັກຂະຫວານ ຍາແມ່ອອກ ໄອຄຳ ມັກຂະຫວານ ທີ່ໄດ້ເປັນເຈົ້າພາບຜ້າກະຖິນສາມໄຕ ປັດໄຈຢູ່ 10,000 ບາດ ແລະກະຖວາຍບ້າງຄູບາກະ 3 ລ້ານ ແລະກະຖວາຍໂຮງທານອີກເນາະ. ຕໍ່ມາກະມີຄອບຄົວຂອງທ່ານນາຍພົນ ວໍລະສານ ແລະກະນາຍພົນຄຳມາວ ຫຼ້າຈັນເພັດ ຄອບຄົວທ່ານຍາແມ່ອອກ ວັນທອງ ຫຼ້າຈັນເພັດ ແລະຄອບຄົວຂອງນາຍພົນທອງຈັນ ຈັນທະພົງ ເພິ່ນເປັນປະທານກິດຕິມະສັກພິເສດໄປແນວນີ້ປີນີ້ເນາະ ແລະກະຖິນປີນີ້ກະຄຶກຄື້ນ ມີມວນຊົນ ຫຼື ບັນດາອອກຕົນຍາດໂຍມມາຮ່ວມກະຫຼາຍພາກສ່ວນວ່າຊັ້ນຊະເນາະ ໄດ້ມາຮ່ວມປະກອບສ່ວນນຳນີ້ ກະຖືວ່າເປັນຄັ້ງທຳອິດທີ່ພວກເຮົາໄດ້ເປີດກວ້າງ ແລະກະສະໝານສາມັກຄີກັນຂຶ້ນນີ້ນະ. ແລະກະປີນີ້ເນາະ ສຳລັບເຮັດບຸນກະຖິນກະລຸລ່ວງໄປດ້ວຍດີເນາະ ແລະກະຍອດກະຖິນໄດ້ທັງໝົດກະ 50 ປາຍລ້ານເນາະ 50 ປາຍລ້ານນີ້ລະ. ສະນັ້ນອາຈານໃນນາມເຈົ້າພາບ ກະວ່າເຈົ້າພາບກະວ່າໄດ້ເນາະ ພາຍໃນວັດ ຫຼື ເປັນຕົວແທນຂອງຄູບາອາຈານ ກະຂໍຂອບໃຈນຳສາຍທານສັດທາ ໂດຍສະເພາະແລ້ວເຈົ້າພາບຫຼັກກະດີເນາະ ແລະກະສາຍທານສັດທາທີ່ມາຮ່ວມ ໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກທັງກາຍທັງໃຈ ປາດຖະໜາສິ່ງໃດກະຂໍໃຫ້ໄດ້ດັ່ງຄວາມມາດປາດຖະໜາ ບຸນຄ້ຳທຳໜູນ ບຸນຮັກສາ ເທວະດາຄຸ້ມຄອງ ພະລັດຕະນະໄຕປົກປ້ອງໃຫ້ພວກທ່ານຈົ່ງມີສຸຂະພາບພະລານາໄມສົມບູນ ແລະໂອກາດໜ້າ ຄັ້ງໜ້າຄັ້ງຕໍ່ໄປ ກະຂໍໃຫ້ມາຮ່ວມບຸນຮ່ວມກຸສົນນຳກັນອີກຕໍ່ໄປ. ຂໍຈະເລີນພອນເນາະ. ໃນງານບຸນກະຖິນສາມັກຄີຄັ້ງນີ້ ຍາທ່ານຍັງໄດ້ອວຍພອນໃຫ້ຍາດໂຍມທຸກທ່ານ ຜູ້ມີຈິດໃຈໃສສັດທາ ຈົ່ງໄດ້ຮັບຜົນບຸນກຸສົນໃຫ້ມີຄວາມສຸກ, ຄວາມຈະເລີນຮຸ່ງເຮືອງ ແລະ ພົບພໍ້ແຕ່ຄວາມດີງາມຕະຫຼອດໄປ. ຖ້າຍາດໂຍມທ່ານໃດມີຈິດໃຈສັດທາ ແລະ ປາດຖະໜາຈະຮ່ວມສ້າງທາງຄອນກຣີດອ້ອມວັດ ເພື່ອເປັນກຸສົນຮ່ວມກັນ ກໍຍັງສາມາດເຂົ້າຮ່ວມທຳບຸນ ແລະ ສືບຕໍ່ສ້າງໄດ້ທຸກເວລາ ທີ່ວັດສັນຕິທຳມາຣາມ ບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໃນໂອກາດນີ້ ແນວລາວສ້າງຊາດເມືອງ ຍັງໄດ້ໃຫ້ສຳພາດຕື່ມວ່າ. ຂ້າພະເຈົ້າເອງກະຊື່ນີ້ແມ່ນທ່ານ ສຸກັນ ວິໄລສານເນາະ ກຳມະການແນວລາວສ້າງຊາດເມືອງ ຮັບຜິດຊອບຢູ່ກຸ່ມບ້ານໄຊ ແລະ ມື້ນີ້ກໍໄດ້ມີໂອກາດເນາະ ດີໃຈຫຼາຍທີ່ໄດ້ມາຮ່ວມບຸນກະຖິນສາມັກຄີຂອງບ້ານດອນຕິ້ວເນາະ ທີ່ຂຶ້ນກັບກຸ່ມບ້ານໄຊ ກໍຄືເມືອງໄຊທານີ. ເຫັນວ່າມີບັນຍາກາດຟົດຟື້ນ ເປັນຕົ້ນແມ່ນມີຄະນະການນຳ ມີຄະນະການນຳຫຼາຍທ່ານ ທີ່ວ່າເຫັນຄວາມສຳຄັນໃນພຸດທະສາສະໜາ ທີ່ວ່າຕັ້ງບຸນກະຖິນອັນນີ້ຂຶ້ນມາ ໂດຍສົມທົບກັບຄູບາອາຈານ ເພື່ອຈະຫາລາຍໄດ້ສ້າງທາງເບຕົງເນາະ ອ້ອມວັດນີ້ເນາະ. ໃນນາມຂ້າພະເຈົ້າເອງ ຜູ້ຊີ້ນຳວຽກງານແນວລາວສ້າງຊາດເມືອງ ປະຈຳຢູ່ກຸ່ມບ້ານໄຊ ທີ່ໄດ້ມາຮ່ວມນີ້ອີກເທື່ອໜຶ່ງ ກໍຂໍສະແດງຄວາມຮູ້ບຸນຄຸນມາຍັງການນຳຂອງພັກຂອງລັດ ທີ່ເພິ່ນໄດ້ເຂົ້າບຳນານໄປແລ້ວ ແຕ່ເພິ່ນກໍຍັງເປັນຫ່ວງເປັນໃຍນຳປະເທດຊາດບ້ານເມືອງ ກໍຄືບ້ານ ກໍໄດ້ປະກອບສ່ວນເປັນເຈົ້າສັດທາຫຼັກ. ອັນນີ້ກໍເປັນອັນໜຶ່ງທີ່ສະແດງເຖິງຄວາມສາມັກຄີອັນແໜ້ນແຟ້ນຢູ່ພາຍໃນບ້ານ ໂດຍສະເພາະມີອຳນາດການປົກຄອງ ມີເຖົ້າແກ່ແນວໂຮມ ພໍ່ແມ່ປະຊາຊົນໄດ້ເຕົ້າໂຮມກັນເຮັດບຸນຄັ້ງນີ້ເກີດຂຶ້ນເນາະ ແລ້ວກໍຄືໄດ້ເວົ້າຫັ້ນແຫຼະເນາະ ເພື່ອຫາລາຍໄດ້ ສ້າງເສັ້ນທາງເບຕົງອ້ອມວັດນີ້ເນາະ.